ລວບຄົນລາວຮ່ວມຂະບວນການ, ຕຳຫຼວດທາງຫຼວງໄທທະລາຍເຄືອຂ່າຍຄ້າລົດຂ້າມຊາດສົ່ງຂາຍ ສປປ ລາວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຈະຂໍນຳສະເໜີຂ່າວສານທີ່ສຳຄັນຈາກກອງບັນຊາການຕຳຫຼວດສອບສວນກາງຂອງໄທ ທີ່ວ່າສາມາດຈັບກຸມເຄືອຂ່າຍລັກລອບຂົນສົ່ງລົດຈັກໄປຂາຍຢູ່ປະເທດເພື່ອນບ້ານໄດ້ຄາໜັງຄາເຂົາ. ຂອງກາງແມ່ນມີລົດກະບະຕູ້ທຶບສອງຄັນ ພ້ອມດ້ວຍລົດຈັກ 15 ຄັນ ກ່ອນຈະຫຼຸດລອດຊາຍແດນມຸກດາຫານ ແລະ ຜູ້ຕ້ອງຫາກໍຍັງໄດ້ໃຫ້ການຮັບສາລະພາບວ່າ ໄດ້ເຮັດມາແລ້ວ 20 ຄັ້ງໃນ 3 ເດືອນ, ເຊິ່ງວ່າໄດ້ສ້າງຄວາມເສຍຫາຍລວມມູນຄ່າບໍ່ຕ່ຳກວ່າ 20 ລ້ານບາດ ແລະ ການສືບສວນກໍຍັງພົບວ່າລົດທີ່ຖືກລັກສ່ວນໃຫຍ່ແມ່ນລົດທີ່ຍັງຢູ່ພາຍໃຕ້ການເຊົ່າຊື້ໃໝ່ໆ ຫຼືວ່າລົດທີ່ຫາກໍໄປຊື້ແລ້ວກໍຍັງຜ່ອນບໍ່ໝົດແບບນີ້ທ່ານຜູ້ຊົມ. ແລະ ຂ່າວນີ້ຂ້າພະເຈົ້າກໍຈະເອົາມາຈາກເພຈຂ່າວ Police News Varieties ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ເຊິ່ງວ່າການປະຕິບັດການໃນຄັ້ງນີ້ໄດ້ດຳເນີນການໂດຍກອງກຳກັບການ 6 ກອງບັງຄັບການຕຳຫຼວດທາງຫຼວງ ພາຍໃຕ້ການອຳນວຍການຂອງພົນຕຳຫຼວດໂທ ນັດສັກ ເສົາວະນາໄຊ ຜູ້ບັນຊາການຕຳຫຼວດສອບສວນກາງ ແລະ ພົນຕຳຫຼວດຕີ ພອນສັກ ເລົ່າລຸຈິລາໄລ ຜູ້ບັງຄັບການຕຳຫຼວດທາງຫຼວງ. ຫຼັງຈາກນັ້ນ ເຈົ້າໜ້າທີ່ໄດ້ວາງແຜນສະກັດຈັບຕາມສາຍລັບແຈ້ງມາ, ໂດຍສາມາດຍຶດຂອງກາງໄດ້ຢູ່ບໍລິເວນທາງຫຼວງ 292 ຈັງຫວັດຍະໂສທອນ ແລະ ທາງຫຼວງ 12 ຈັງຫວັດມຸກດາຫານ ໃນຊ່ວງຄ່ຳຄືນຂອງວັນທີ 13 ຫາ 14 ທັນວາທີ່ຜ່ານມາ. ເຊິ່ງວ່າຜູ້ຖືກຈັບກຸມທັງໝົດມີສາມຄົນປະກອບມີ ຄົນທີໜຶ່ງ ທ້າວ ພັດທະນະພົງ ອາຍຸ 22 ປີ, ຄົນທີສອງ ທ້າວ ນັດທະພົງ ອາຍຸ 30 ປີ ແລະ ຄົນທີສາມ ທ້າວ ກອງມະນີ ຊາວລາວ ອາຍຸ 19 ປີ. ສຳລັບລົດຂອງກາງທີ່ຖືກຍຶດໄດ້ກໍມີລາຍລະອຽດດັ່ງນີ້ທ່ານຜູ້ຊົມ. ຄັນທີໜຶ່ງ ເປັນລົດກະບະຕູ້ທຶບ ອີຊູຊູ ສີເທົາ ທະບຽນ 3 ຖຖ 4275 ກທມ ບັນທຸກລົດຈັກເກົ້າຄັນ. ຄັນທີສອງ ລົດກະບະຕູ້ທຶບໂຕໂຍຕ້າສີຂາວ ທະບຽນ ບສ 5962 ສະເຊີງເຊົາ ບັນທຸກລົດຈັກຫົກຄັນ. ລວມລົດຈັກທັງໝົດກໍເປັນ 15 ຄັນທ່ານຜູ້ຊົມ. ເຊິ່ງວ່າທ້າວ ນັດທະພົງ ກໍໄດ້ໃຫ້ການຮັບສາລະພາບວ່າ ໄດ້ຮັບລົດຈັກຫົກຄັນຈາກກຸງເທບ, ສະລະບູລີ ແລະ ນະຄອນລາຊະສີມາ ເພື່ອນຳໄປສົ່ງທີ່ອຳເພີເລິງນົກທາ ແລະ ອຳເພີດອນຕານ. ເຊິ່ງທ້າວ ນັດທະພົງ ນີ້ໄດ້ຮັບຄ່າຈ້າງຂົນສົ່ງຄັນລະ 1,500 ບາດ, ເຊິ່ງກໍໄດ້ຍອມຮັບວ່າເຮັດມາແລ້ວຫ້າຄັ້ງ. ສ່ວນທ້າວ ພັດທະນະພົງ ກໍໄດ້ໃຫ້ການຮັບສາລະພາບວ່າ ໄດ້ຮັບລົດຈັກເກົ້າຄັນຈາກເຂດປະຊາອຸທິດ ກຸງເທບ ຈາກການຕິດຕໍ່ຂອງທ້າວ ຄິງ ຜ່ານແອັບລາຍ ໂດຍມີຈຸດສົ່ງທີ່ຈັງຫວັດມຸກດາຫານ ຕິດກັບຊາຍແດນ ສປປ ລາວ ເຊິ່ງໄດ້ຮັບຄ່າຈ້າງຄັນລະ 1,500 ບາດເຊັ່ນກັນ. ແລະ ຈາກການສືບສວນສອບສວນຂະຫຍາຍຜົນ ກໍຍັງຊີ້ໃຫ້ເຫັນຢ່າງຈະແຈ້ງວ່າ ຂະບວນການນີ້ມີການແບ່ງໜ້າທີ່ກັນຢ່າງເປັນລະບົບ ກໍຄື ກຸ່ມຜູ້ຈັດຫາລົດ, ລົດເຊົ່າຊື້ໃໝ່, ລົດຈຳນຳ, ແລ້ວກໍມີກຸ່ມນັກບິນ ຫຼືວ່າຄົນຂັບລົດຂົນສົ່ງ ແລະ ກຸ່ມນາຍທຶນ ແລ້ວກໍຜູ້ປະສານງານທີ່ສັ່ງການຜ່ານແອັບລາຍ ແລະ ເທເລແກຣມ. ເຊິ່ງວ່າເຈົ້າໜ້າທີ່ກໍກຳລັງດຳເນີນການສືບສວນສອບສວນຂະຫຍາຍຜົນຢ່າງຮອບດ້ານ ເພື່ອຕິດຕາມຕົວກຸ່ມນາຍທຶນ, ຜູ້ວ່າຈ້າງ ແລະ ເຄືອຂ່າຍທັງໝົດ ທີ່ກ່ຽວຂ້ອງກັບການລັກລອບສົ່ງອອກລົດຈັກຜິດກົດໝາຍນີ້ ເພື່ອມາດຳເນີນຄະດີຕາມກົດໝາຍຢ່າງເດັດຂາດ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈຂ່າວ Police News Varieties ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມເຈົ້າໜ້າທີ່ຝັ່ງໄທທີ່ສາມາດສະກັດຂະບວນການລັກລອບຂົນສົ່ງລົດຈັກຂ້າມຊາດ. ຖ້າວ່າບໍ່ສະກັດເອົາໄວ້ໄດ້ ແນ່ນອນ ລົດຈັກຈຳນວນ 15 ຄັນນີ້ນະເນາະ ອາດຈະຕົກມາຮອດຝັ່ງລາວກໍເປັນໄປໄດ້. ແລະ ຕໍ່ກັບເຫດການນີ້ ເຈົ້າໜ້າທີ່ຝັ່ງໄທກໍສາມາດຈັບກຸມຜູ້ຮ່ວມຂະບວນການໄດ້ອີກໜຶ່ງຄົນທີ່ວ່າເປັນສັນຊາດລາວ. ອັນນີ້ແນ່ນອນແຫຼະ ຜູ້ກ່ຽວກໍໜ້າຈະຖືກດຳເນີນຄະດີຢ່າງໜັກກໍເປັນໄປໄດ້ທ່ານຜູ້ຊົມ. ເຊິ່ງວ່າໃນປັດຈຸບັນການລັກລອບຂົນສົ່ງລົດຈັກຂ້າມຂອງນີ້ນະ ຖືວ່າເກີດຂຶ້ນຢ່າງຕໍ່ເນື່ອງເນາະ ແລະ ຕະຫຼາດລາວກໍຖືວ່າມີຄວາມຕ້ອງການສູງສຳລັບລົດຈັກມືສອງມາແຕ່ຝັ່ງໄທ ເພາະວ່າມັນເປັນລົດຈັກທີ່ຍັງຢູ່ໃນສະພາບທີ່ໃໝ່ ເນື່ອງຈາກວ່າລົດທີ່ມີລັກລອບມາຂາຍຢູ່ຝັ່ງລາວນີ້ຈະເປັນລົດໃໝ່ທີ່ຫາກໍຊື້ຍັງຜ່ອນບໍ່ໝົດນີ້ນະເນາະ. ອັນນີ້ຖືຈະເປັນກຸ່ມເປົ້າໝາຍຂອງກຸ່ມໂຈນທີ່ເຂົາຈະໄປລັກ ແລ້ວກໍສົ່ງມາຂາຍຢູ່ຝັ່ງລາວ. ອັນນີ້ຖ້າວ່າຜູ້ໃດຂັບຂີ່ຢູ່ກໍຕ້ອງມີຄວາມລະມັດລະວັງຕື່ມເນາະທ່ານຜູ້ຊົມ. ກໍຖືວ່າຈົບໄປຂ່າວນີ້ ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມຂ່າວລາວອີກໜຶ່ງຂ່າວ ທີ່ວ່າລັດຖະບານຍີ່ປຸ່ນໃຫ້ການຊ່ວຍເຫຼືອເປັນມູນຄ່າປະມານ 86,200 ໂດລາ ສະໜັບສະໜູນໂຄງການດ້ານສາທາລະນະສຸກໃນແຂວງສາລະວັນ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນ. ກໍຄືຂ່າວໂຕນີ້ ຂ້າພະເຈົ້າຈະມາຈາກເພຈລາວໂພສ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ໃນມື້ວັນທີ 12 ທັນວາ 2025 ທີ່ຜ່ານມາ, ລັດຖະບານຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອເປັນມູນຄ່າປະມານ 86,200 ໂດລາສະຫະລັດ ໃນການສະໜັບສະໜູນໂຄງການດ້ານສາທາລະນະສຸກໃນແຂວງສະຫວັນນະເຂດ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນ ພາຍໃຕ້ໂຄງການສົ່ງເສີມຄວາມໝັ້ນຄົງຂອງມະນຸດຂັ້ນຮາກຖານ ຫຼືວ່າ GGP ເຊິ່ງໂຄງການຈະໃຫ້ການສະໜັບສະໜູນທຶນຮອນເພື່ອກໍ່ສ້າງຕຶກປິ່ນປົວໃໝ່ ພ້ອມສະໜອງອຸປະກອນການແພດ ແລະ ເຟີນີເຈີ ໃຫ້ແກ່ໂຮງໝໍນ້ອຍທ່າຄັນຊຸມຊົວ, ບ້ານທ່າຄັນຊຸມຊົວ, ເມືອງລະຄອນເພັງ, ແຂວງສາລະວັນ ເພື່ອປະກອບເຂົ້າໃນການຍົກລະດັບການບໍລິການສາທາລະນະສຸກໃນໂຮງໝໍດັ່ງກ່າວ. ເຊິ່ງວ່າພິທີເຊັນສັນຍາເປັນການລົງນາມລະຫວ່າງ ພະນະທ່ານ ໂຄອິຊຶມິ ຊຶໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳ ສປປ ລາວ ແລະ ທ່ານ ສາລີ ວົງກະເສີມສຸກ ຫົວໜ້າຫ້ອງການສາທາລະນະສຸກເມືອງລະຄອນເພັງ, ໂດຍມີທ່ານ ປະເດີມ ພອນສົນທະນີ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງສາລະວັນ ໃຫ້ກຽດເຂົ້າຮ່ວມເປັນສັກຂີພິຍານ. ເຊິ່ງທ່ານທູດ ໂຄອິຊຶມິ ຊຶໂຕມຸ ໄດ້ກ່າວໃນພິທີເຊັນສັນຍາວ່າ ໂຮງໝໍນ້ອຍທ່າຄັນຊຸມຊົວໃນປັດຈຸບັນ ແມ່ນໄດ້ມີການໝູນໃຊ້ເຮືອນປະຊາຊົນເປັນອາຄານປິ່ນປົວ ເຊິ່ງໄດ້ເກົ່າແກ່ ແລະ ກະຊຸດໂຊມ, ຫຼັງຄາຮົ່ວເຮັດໃຫ້ມີນ້ຳຝົນຮົ່ວ ແລະ ມີຂີ້ຝຸ່ນພັດເຂົ້າມາ, ບໍ່ມີຫ້ອງນ້ຳລໍຖ້າ, ເຮັດໃຫ້ຄົນເຈັບຕ້ອງລໍຖ້າຢູ່ນອກອາຄານ ແລະ ຍັງມີບັນຫາສະພາບແວດລ້ອມການປິ່ນປົວບໍ່ເອື້ອອຳນວຍອີກດ້ວຍ. ຂ້າພະເຈົ້າຄາດຫວັງວ່າການກໍ່ສ້າງອາຄານປິ່ນປົວຫຼັງໃໝ່ຈະສຳເລັດໄດ້ໂດຍທັນທ່ວງທີ ເພື່ອໃຫ້ສະພາບແວດລ້ອມການປິ່ນປົວໃນໂຮງໝໍນ້ອຍທ່າຄັນຊຸມຊົວໄດ້ຮັບການແກ້ໄຂໄດ້ໄວເທົ່າທີ່ຈະໄວໄດ້. ແລະ ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນຮາກຖານ ຫຼືວ່າ GGP ແມ່ນໄດ້ສະໜອງທຶນທີ່ຈຳເປັນໃຫ້ແກ່ໂຄງການຂະໜາດນ້ອຍ ທີ່ມີຜົນປະໂຫຍດໂດຍກົງໃຫ້ແກ່ປະຊາຊົນຜູ້ຢູ່ອາໄສ ແລະ ຈຸດປະສົງເພື່ອການພັດທະນາເສດຖະກິດສັງຄົມຂອງປະເທດລາວ ໂດຍອີງຕາມຄວາມຕ້ອງການພື້ນຖານຂອງມະນຸດເປັນຫຼັກ. ເຊິ່ງລັດຖະບານຍີ່ປຸ່ນໄດ້ໃຫ້ການສະໜັບສະໜູນແກ່ແຂວງສາລະວັນລວມມູນຄ່າຫຼາຍກວ່າ 1,950,000 ໂດລາສະຫະລັດ ເປັນຕົ້ນແມ່ນໃນດ້ານສາທາລະນະສຸກ, ການສຶກສາ ແລະ ໂຄງລ່າງພື້ນຖານໃນໄລຍະທີ່ຜ່ານມາ. ເຊິ່ງວ່າປະເທດຍີ່ປຸ່ນຈະສືບຕໍ່ໃຫ້ການຊ່ວຍເຫຼືອປະເທດລາວໃນການປັບປຸງພື້ນຖານຊີວິດການເປັນຢູ່ຂັ້ນຮາກຖານຕໍ່ໄປ ເພື່ອຮັບປະກັນບໍ່ໃຫ້ມີໃຜຖືກຖິ້ມໄວ້ຂ້າງຫຼັງຜ່ານການແກ້ໄຂຄວາມແຕກໂຕນໃນພາກພື້ນ. ອັນນີ້ກໍຈະເປັນເນື້ອໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈລາວໂພສ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ ທີ່ວ່າລັດຖະບານຍີ່ປຸ່ນໄດ້ໃຫ້ການຊ່ວຍເຫຼືອໃນດ້ານສາທາລະນະສຸກແກ່ ສປປ ລາວ. ອັນນີ້ກໍຕ້ອງຍອມຮັບເລີຍວ່າປະເທດຍີ່ປຸ່ນຖືວ່າໃຫ້ການຊ່ວຍເຫຼືອລາວໃນຫຼາຍດ້ານ, ບໍ່ວ່າຈະເປັນເລື່ອງຂອງສາທາລະນະສຸກ, ການສຶກສາ ແລະ ກໍໂຄງລ່າງພື້ນຖານຕ່າງໆ, ໂດຍສະເພາະກໍແມ່ນໃຫ້ທຶນການຊ່ວຍເຫຼືອພໍ່ແມ່ປະຊາຊົນທີ່ວ່າໄດ້ຮັບຜົນກະທົບຈາກໄພພິບັດທຳມະຊາດ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມ ແລະ ກໍຂອບອົກຂອບໃຈເນາະ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.